ປະທານປະເທດ ໄດ້ກ່າວສຸນທອນພົດບາງຕອນສຳຄັນວ່າ, ປະທານໄກສອນ ພົມວິຫານ ເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ແນວທາງປ່ຽນແປງໃໝ່ຂອງພັກເຮົາ ທີ່ເປັນແນວທາງແຫ່ງການບູລະນະປະຕິຮູບຮອບດ້ານທີ່ມີປະສິດທິຜົນສູງ ແລະ ນຳມາເຊິ່ງຜົນສຳເລັດຮອບດ້ານຢ່າງໜ້າພາກພູມໃຈຈົນເທົ່າທຸກວັນນີ້. ໃນພິທີໂຮມຊຸມນຸມໃຫຍ່ລະນຶກເຖິງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ກ່າວເຖິງປະທານໄກສອນ ພົມວິຫານວ່າ, ການຊີ້ນຳນຳພາຂອງພັກພາຍໃຕ້ການນຳພາຂອງປະທານໄກສອນ ພົມວິຫານ ພາຍຫຼັງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັ້ນແມ່ນໄລຍະຕົ້ນຂອງການປະຕິບັດໜ້າທີ່ແຫ່ງການປົກປັກຮັກສາໝາກຜົນຂອງການປະຕິວັດ ແລະ ໜ້າທີ່ໃນການພັດທະນາປະເທດຊາດ ດ້ວຍການຫຳບາດແຜສົງຄາມ, ປັບປຸງເສດຖະກິດສັງຄົມ, ຟື້ນຟູການຜະລິດຄືນໃໝ່, ປົວແປງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄປພ້ອມໆກັບການຕໍ່ຕ້ານການປອງຮ້າຍ, ມ້າງເພທຳລາຍຢ່າງບໍ່ລົດລະຈາກອິດທິກຳລັງປໍລະປັກ ໄດ້ສຳເລັດຜົນຢ່າງໃຫຍ່ຫຼວງ ເພື່ອເປັນກຳລັງແຮງໃຫ້ແກ່ການສືບຕໍ່ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ສ້າງລະບອບໃໝ່. ຈາກນັ້ນ ໄດ້ວາງແນວທາງປ່ຽນແປງໃໝ່ ເພື່ອສືບຕໍ່ບູລະນະແນວທາງນະໂຍບາຍ ເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ. ທ່ານໄກສອນ ພົມວິຫານ ໄດ້ນຳເອົາທິດສະດີປະຕິວັດ ສົມທົບກັບຂະບວນການຮັກຊາດຂອງປະຊາຊົນລາວບັນດາເຜົ່າຢ່າງກົມກຽວ ໂດຍໝູນໃຊ້ຫຼັກມູນທິດສະດີມາກສ໌ ເລນິນ ຢ່າງປະດິດສ້າງ ແລະ ສອດຄ່ອງກັບສະພາບຈຸດພິເສດຕົວຈິງຂອງປະເທດເຮົາ. ເອົາຂະບວນການຮັກຊາດຕິດພັນກັບຂະບວນການປະຕິວັດຂອງໂລກ, ນຳພາຈັດຕັ້ງກອງຕະລຸມບອນປະກອບອາວຸດ, ປຸກລຸກຂົນຂວາຍປະຊາຊົນ ແລະ ສ້າງໄດ້ກຳລັງປະກອບອາວຸດທີ່ຕິດພັນກັບການກໍ່ສ້າງຮາກຖານການເມືອງ ແລະ ສ້າງໄດ້ຖານທີ່ໝັ້ນປະຕິວັດຂຶ້ນຢູ່ແຂວງຫົວພັນ, ທັງໄດ້ປະສົມປະສານການເຄື່ອນໄຫວກັບກອງກຳລັງປະກອບອາວຸດ ແລະ ຖານທີ່ໝັ້ນປະຕິວັດແຫ່ງອື່ນໆໃນທົ່ວປະເທດ. ໄດ້ນຳພາເຕົ້າໂຮມກອງໂຄສະນາຂົນຂວາຍປະກອບອາວຸດປະຕິວັດຈາກທົ່ວ, ຈາກນັ້ນໄດ້ປະກາດສ້າງຕັ້ງເປັນກອງທັບລາວອິດສະຫຼະຂຶ້ນໃນວັນທີ 20 ມັງກອນ 1949 ຊຶ່ງແມ່ນວັນສ້າງຕັ້ງກອງທັບປະຊາຊົນລາວໃນປັດຈຸບັນ. ປະທານໄກສອນ ພົມວິຫານ ໄດ້ຮ່ວມກັບບັນດາສະຫາຍນັກປະຕິວັດ ສ້າງຕັ້ງແນວລາວອິດສະຫຼະຂຶ້ນເປັນອົງການສຳພັນທະພາບແນວໂຮມແຫ່ງຊາດເປັນຄັ້ງທຳອິດໃນປະຫວັດສາດ. ປະທານປະເທດກ່າວອີກວ່າ, ໃນເກືອບ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ ທີ່ມີຜົນສຳເລັດຢ່າງເປັນຮູບປະທຳມານັ້ນ, ໄດ້ເປັນທີ່ຮັບຮູ້ກັນດີວ່າ ແນວຄິດຈິນຕະນາການຂອງປະທານໄກສອນ ພົມວິຫານ ເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ແນວທາງປ່ຽນແປງໃໝ່ຂອງພັກເຮົາ ທີ່ເປັນແນວທາງແຫ່ງການບູລະນະປະຕິຮູບຮອບດ້ານທີ່ມີປະສິດທິຜົນສູງ ແລະ ນຳມາເຊິ່ງຜົນສຳເລັດຮອບດ້ານຢ່າງໜ້າພາກພູມໃຈຈົນເທົ່າທຸກວັນນີ້.